ໃນການສ້າງສິມ. ຄັນວ່າສິມລະແມ່ນບ່ອນທີ່ສຳຄັນທີ່ສຸດເນາະ ຂອງວັດ. ຂໍສະແດງຄວາມຊົມເຊີຍນຳທາງອອກຕົນຍາດໂຍມ ເຈົ້າມູນສັດທາ ພະອາຈານສຸວັດນຳພາທາງອອກຕົນ ຕອນນີ້ກຳລັງແຫ່ຜ້າປ່າສາມັກຄີ ສຳລັບມາຈາກເມືອງສີສັດຕະນາກ ນະຄອນຫຼວງວຽງຈັນ ຜ້າປ່າສາມັກຄີຈາກ ອປສ ເມືອງ ແລ້ວກະແນວລາວສ້າງຊາດເມືອງ ມາທີ່ເຂດບ້ານດົງກະລຶມ ເມືອງປາກງື່ມ. ໄດ້ນຳທຶນ ທຸກລະດົມທຶນຮອນເນາະ ອັນນີ້ເປັນຄວາມສາມັກຄີ ສະແດງເຖິງຄວາມສາມັກຄີຮັກແພງລະຫວ່າງເມືອງສີສັດຕະນາກ ກັບເມືອງປາກງື່ມ ໂດຍສະເພາະເມືອງປາກງື່ມ. ມື້ນີ້ກະທາງພະອາຈານໃຫຍ່ເນາະ ອາຈານທອງຄຳ ພົມມະຮັກສາ ປະທານ ອປສ ເມືອງສີສັດຕະນາກ ເພິ່ນກະໄດ້ນຳພາທາງຄູບາອາຈານ ອອກຕົນຍາດໂຍມ ຜູ້ທີ່ມີຈິດໃຈໃສສັດທາ ເຫຼື້ອມໃສໃນພຸດທະສາສະໜາ ກະລະດົມທຶນຮອນ ເນາະ ປັດຈຸປັດໄຈ ເພື່ອມາສົມທົບທຶນສ້າງ ອະນຸໂມທະນາກັນ ເມືອງສີສັດຕະນາກກະຖືວ່າເປັນຜ້າປ່າສາມັກຄີ ໄປທາງແຜນ ນີ້ແຫຼະ ເນາະ ຫົວພັນ ເຂດທີມງານຈາກທີ່ວັດວຽງໄຊ ແມ່ບຸນທອງ. ອາຈານທອງຄຳເພິ່ນກະສົມທົບກັບແນວເມືອງສີສັດຕະນາກ ເພິ່ນມາລົງທຶນຮອນ ສົມທົບທຶນເພື່ອມາສ້າງອັນນັ້ນເນາະ ສ້າງພຸດທະສິມມາ ທີ່ບັນດາທ່ານພະອາຈານ ຂອງພຸດທະເຈົ້າ ເພິ່ນກະລົງ ກຳລັງແຫ່ ແຫ່ນີ້ລະ. ຫຼັງຈາກນີ້ແລ້ວກະເຊີນພະອາຈານໝົດຢູ່ໃນເມືອງໄຊມາລາດນີ້ລະ ສຳລັບພໍ່ແມ່ອອກຕົນຍາດໂຍມເຈົ້າພາບ ກຳລັງຈະໄປຕັ້ງໃຫ້ເພິ່ນເດີ ໄປຕັ້ງ ບັນຍາໃຫ້ເຈົ້າພາບ. ອັນນີ້ຄືສິມເດີ ສິມທີ່ກຳລັງຊິຂຶ້ນສ້າງ ເພາະສະນັ້ນທາງຊາວບ້ານໄດ້ອັນນ່າ ປະຊຸມຕົກລົງກັນ ແລ້ວກະໄປຮຽກຮ້ອງຫາ ປກສ ເມືອງສີສັດຕະນາກ ແລ້ວກະແນວລາວສ້າງຊາດເມືອງສີສັດຕະນາກ ໃຫ້ຮ່ວມກັນຊ່ວຍເຫຼືອເຮັດຜ້າປ່າສາມັກຄີມາຊ່ວຍສ້າງສິມຫຼັງນີ້ ໃນເຂດບ້ານດົງກະລຶມນີ້ ເພາະວ່າຊິສ້າງໄປກໍບໍ່ມີທຶນ ກໍຈຳເປັນໄດ້ໄປຫາ ປກສ ເມືອງສີສັດຕະນາກ ສົມທົບທຶນ. ສຳລັບພໍ່ແມ່ພີ່ນ້ອງປະຊາຊົນຊາວນະຄອນຫຼວງວຽງຈັນ ແລະ ພ້ອມພຽງຮຽງໜ້າ ມື້ນີ້ກໍເປັນມື້ວັນທີ 22 ເດືອນ 7 ສາກົນ ແລະ ເປັນເດືອນ 8 ລາວ 2017 ແມ່ພີ່ນ້ອງເຮົາຫຼາຍມານຳກັນ 100 ກວ່າທ່ານ ທັງພໍ່ແມ່ຄູບາອາຈານຊາວເມືອງສີສັດຕະນາກ ໄດ້ພ້ອມພຽງຮຽງໜ້າກັນສ້າງກອງຜ້າປ່ານີ້ຂຶ້ນມາ ສົມທົບທຶນສ້າງສິມ ບ້ານດົງກະລຶມ. ຟ້າອາກາດກໍເປັນໃຈ ຍັງບໍ່ຮ້ອນເນາະ ກໍບໍ່ຕົກຝົນ. ໂອ້ ຊົມເຊີຍທາງແມ່ປ້າໃຫຍ່ ມື້ນີ້ມາແຕ່ເມືອງສີນາກ ມາຈັກເທື່ອແລ້ວມາບ້ານນີ້? ບໍ່ໄດ້ມາຈັກເທື່ອ. ໂອ້ໂຫ ບໍ່ໄດ້ມາຈັກເທື່ອກໍມີເນາະ. ອັນນີ້ແມ່ນບ້ານດົງສານ. ດົງສານ ດົງສານ ເຂດເມືອງກະລຶມ ເຂດບ້ານກະລຶມ. ຫຼາຍທ່ານກໍບໍ່ໄດ້ມາເມືອງປາກງື່ມ. ເມືອງປາກງື່ມມີແຫຼ່ງທ່ອງທ່ຽວເດີ ຕາດວັງຫຼວງ.